ລາວກຳລັງຮຽນຢູ່ ມ.4 ເນາະ. ຖ້າເກີດວ່າມີຜູ້ບ່າວມາມັກ ລາວກໍຊິອອກໂຮງຮຽນ ອອກໂຮງຮຽນຊິເອົາຜົວເດີ ຊິໄປດຳນາແທນບັດນີ້. ບໍ່ຢາກເປັນຕຳຫຼວດທະຫານບໍ່ ຮຽນຈົບນະ? ຮະ? ບໍ່ຢາກບໍ່? ຈັກປີລະ? 17. ອໍ ເປັນສາວຂຶ້ນໃໝ່ເດ້ເນາະ. ອໍ ມີແຕ່ຄົນຄຸຍ ບໍ່ມີຄົນຄອງໃຈ. ໂອ້ຍ ປາກຫວານກະດໍເນາະ ສາວອັນເມືອງນາກາຍນີ້. ແບບນີ້ຊິໄດ້ມາເມືອງນາກາຍດຸໆຢູ່. ມີຫຼາຍບໍ່ຜູ້ສາວຢູ່ໃນບ້ານນີ້? ເຂົາເອົາຜົວເບິດແລ້ວ ເຫຼືອແຕ່ເຈົ້າ. ເສັດບັດນີ້ ທີມງານເອົາຜົວເບິດແລ້ວເນາະ ໝູ່ຄູ່ເນາະ. ວ່າແຕ່ສົງການນີ້ມີຄູ່ໄປນຳແລ້ວບໍ່? ບໍ່ມີ ບໍ່ເຄີຍໄປນຳໝູ່. ອໍ ນ້ອງ ຕອນນີ້ບ່າວໄທບ້ານນອກໄດ້ເດີນທາງໄປຮອດໝູ່ບ້ານນາດານເນາະ ເມືອງນາກາຍ ແຂວງຄຳມ່ວນແລ້ວພີ່ນ້ອງ. ໝູ່ບ້ານສວຍງາມເນາະ. ໂອ້ ພຸ້ນ ປາດ ແຄມບ້ານກໍຊິມີແຕ່ພູເຂົາເນາະ. ໄລ່ເມຍກໍອ່ອນອີກນະ. ອໍ ສຸດຂະໜາດເລີຍພີ່ນ້ອງ ເດີນທາງຄລິບນີ້ເນາະ. ຫົນທາງເຂົາເຈົ້າກຳລັງແປງເນາະ ກຳລັງເຮັດໃໝ່ພີ່ນ້ອງ. ເອົາ ທຸກຄົນ ຕອນນີ້ບ່າວໄທບ້ານນອກມາຮອດທີ່ໝູ່ບ້ານທົ່ງເນາະ ຫຼືວ່າໝູ່ບ້ານນາດານ ເມືອງນາກາຍ ແຂວງຄຳມ່ວນພີ່ນ້ອງ. ໂອ້ ໝູ່ບ້ານນີ້ເນາະ ເຊື່ອເລີຍວ່າລົງໄປເລິກປານນີ້ເນາະ ເພາະວ່າໝູ່ບ້ານນີ້ເຮົາຕ້ອງລົງມາຈາກພູເຂົາຈຶ່ງມາຮອດໝູ່ບ້ານນີ້ເນາະ. ນີ້ເປັນໝູ່ບ້ານເພິ່ນເດີພີ່ນ້ອງ. ບໍ່ໜ້າເຊື່ອວ່າຊິມີໝູ່ບ້ານຢູ່ໃນນີ້ເນາະ. ພີ່ນ້ອງ ຜູ້ສາວເມືອງນາກາຍເນາະ ລາວ ເຂົາເອີ້ນຫຍັງນີ້? ປັ່ນພາຍນີ້ເນາະ. ອໍ ຜູ້ສາວເມືອງນາກາຍລາວປັ່ນພາຍເນາະ ຊິເຮັດໝອນ ເຮັດຜ້າຫົ່ມເນາະ ເພິ່ນວ່າ. ເວລາເອົາຜົວແລ້ວກະຕ້ອງເອົາຜ້າຫົ່ມໄປນຳບໍ່? ອໍ ຄືຊົນເຜົ່າທາງນີ້ເນາະພີ່ນ້ອງ ເວລາເອົາຜົວນະ ຕ້ອງເອົາຜ້າຫົ່ມກັບໝອນໄປນຳ ປະມານນີ້ເນາະ. ຄິດວ່າຜູ້ບ່າວຊື້ມາໃຫ້ ບໍ່ແມ່ນບໍ່? ພີ່ນ້ອງ ນີ້ເນາະ ຄິດວ່າຜູ້ບ່າວຊື້ໃຫ້ ທາງບ້ານຂ້ອຍຜູ້ບ່າວຊື້ໃຫ້ໄດ໋. ຄັນຜູ້ບ່າວຜູ້ສາວມັກກັນ ແລ້ວກະເຂົາຊື້ໃຫ້ຈັ່ງຊີ້ນະ ຜ້າຫົ່ມບໍ່ ສາດຫຍັງ ໝອນ. ແມ່ນ ພວກແວ່ນເຂົາກະຜູ້ບ່າວສວມໃຫ້ຈັ່ງຊີ້. ໄດ້ຜູ້ບ່າວແລ້ວບໍ່ນີ້? ໂສດ. ຍັງໂສດ. ໂອ້ຍ ແມ່ນບໍ່ອັນນີ້? ຫຼືຜູ້ສາວຂີ້ຕົວະບໍ່ຈັກເນາະ? ໂສດສະໜິດນີ້ບໍ່? ໂສດສະໜິດ. ສະກິດມາເລີຍເນາະ. ໂອ້ ຜູ້ບ່າວ ສະແດງວ່າຜູ້ບ່າວແຖວນີ້ນະບໍ່ຈັກເນາະ. ຜູ້ສາວໂສດງາມ ປັ່ນພາຍກໍເກັ່ງ ຍັງບໍ່ມັກ ນີ້ກໍສຸດແລ້ວ ຜູ້ບ່າວແຖວນີ້. ສະແດງມາລົມຜູ້ສາວທາງນີ້ບໍ່ບາດນີ້ເນາະພີ່ນ້ອງ? ເຮັດຈັກມື້ແລ້ວນີ້? ເຈົ້າເຮັດຈັກມື້ແລ້ວນີ້? ຫຼາຍມື້ແລ້ວບໍ່? ເຈົ້າປັ່ນນີ້ຫຼາຍມື້ແລ້ວບໍ່? ຫຼືວ່າຫາກະປັ່ນ? ຫາກະປັ່ນເນາະ. ເຈົ້າຊື່ຈັ່ງໃດເກາະ? ເຈົ້າຊື່ຫຍັງ? ຊື່ວິນ. ວິນ. ອໍ ສາວວິນເນາະ ບ້ານທົ່ງເນາະ ເມືອງນາກາຍ ແຂວງຄຳມ່ວນພີ່ນ້ອງ. ອັນນີ້ຜູ້ສາວເມືອງນາກາຍເດີ ຜູ້ງາມອີ່ຫຼີເດີພີ່ນ້ອງເນາະ. ລາວວ່າຍັງບໍ່ມີຜູ້ບ່າວເທື່ອ. ຜູ້ໃດມັກເອົາມາຈີບໄດ້ເນາະ. ຈີບຍາກບໍ່ຜູ້ສາວແຖວນີ້? ບໍ່ຍາກ. ອໍ ຄືສົມມຸດຈີບຜູ້ສາວແຖວນີ້ນະ ເຮົາເວົ້າຈັ່ງໃດຈັ່ງຊິໄດ້ເປັນແຟນນີ້? ບໍ່ ບໍ່ຮູ້ຄືກັນບໍ່? ຫຼືວ່າລົມຜູ້ບ່າວທາງໂທລະສັບບໍ່? ແມ່ນ. ສ່ວນຫຼາຍຈະລົມທາງໂທລະສັບ. ສົມມຸດມີຜູ້ບ່າວຢາກມາຫາກໍຕ້ອງເຊັດນັດກັນ. ອໍ ຈັ່ງຊັ້ນເນາະ. ນີ້ ເຈົ້າ. ມັກຜູ້ບ່າວຫຼໍ່ບໍ່? ຂີ້ຮ້າຍກໍໄດ້. ອໍ ຜູ້ບ່າວໜ້າຕາຄືແບນີ້ຊິເອົາຫວາ? ທຳມະດາແລ້ວເນາະ ຄົນງາມກໍມັກຄົນຫຼໍ່ເນາະ ຄົນງາມມັນຕ້ອງຄູ່ກັບຄົນຫຼໍ່ເນາະ. ຜູ້ໃດຊິຈີບລາວຕ້ອງແຍງເບິ່ງແວ່ນກ່ອນເດີວ່າຕົວເອງຫຼໍ່ບໍ່ ຈັ່ງມາຈີບລາວເດີ. ກໍເມື່ອກີ້ນີ້ ມີແຄ່ຄົນຄຸຍ ບໍ່ມີຄົນຄອງໃຈ. ອໍ ຟັງເອົາເດີພີ່ນ້ອງ ລາວເວົ້າໃນໂທລະສັບນະ ແຄ່ຄົນຄຸຍ ບໍ່ມີຄົນຄອງໃຈ. ສຳລັບຜູ້ໃດຢາກຄອງໃຈກໍຟ້າວມາເດີ ແຕ່ທາງບ້ານນ້ອງອາດຊິຍາກຈັກໜ້ອຍເນາະ ຕ້ອງເຕະຂີ້ຝຸ່ນໄປເນາະ ຈັ່ງຊິມາຮອດ. ໜ້າຕາບໍ່ຫຼໍ່ກໍໄດ້ ຄະແນນມາເສັ້ນທາງບ້ານລາວນີ້ ໜ້າຂາວເລີຍເນາະ. ປາກຫວານເນາະ ຜູ້ສາວເມືອງນາກາຍນີ້. ລອງມາລົມເບິ່ງເດີພີ່ນ້ອງ. ລາວກຳລັງຮຽນຢູ່ ມ.4 ເນາະ ຖ້າເກີດວ່າມີຜູ້ບ່າວມາມັກ ລາວກໍຊິອອກໂຮງຮຽນ ອອກໂຮງຮຽນຊິເອົາຜົວເດີ ຊິໄປດຳນາແທນບັດນີ້. ບໍ່ຢາກເປັນຕຳຫຼວດທະຫານບໍ່ ຮຽນຈົບນະ? ຮະ? ບໍ່ຢາກບໍ່? ຈັກປີລະ? 17. ອໍ ເປັນສາວຂຶ້ນໃໝ່ເດ້ເນາະ. ອໍ ມີແຕ່ຄົນຄຸຍ ບໍ່ມີຄົນຄອງໃຈ. ໂອ້ຍ ປາກຫວານກະດໍເນາະ ສາວເມືອງນາກາຍນີ້. ແບບນີ້ຊິໄດ້ມາເມືອງນາກາຍດຸໆຢູ່. ມີຫຼາຍບໍ່ຜູ້ສາວຢູ່ໃນບ້ານນີ້? ເຂົາເອົາຜົວເບິດແລ້ວ ເຫຼືອແຕ່ເຈົ້າ. ເສັດບັດນີ້ ທີມງານເອົາຜົວເບິດແລ້ວເນາະ ໝູ່ຄູ່ເນາະ. ວ່າແຕ່ສົງການນີ້ມີຄູ່ໄປນຳແລ້ວບໍ່? ບໍ່ມີ ບໍ່ເຄີຍໄປນຳໝູ່. ອໍ ບໍ່ເຄີຍໄປ. ເວລາໄປສົງການໄປກັບໝູ່? ບໍ່ເຄີຍໄປເລີຍ. ອໍ ບໍ່ເຄີຍໄປສົງການເລີຍ. ອໍ ມາເດີ ຜູ້ບ່າວໜ້າຕາຫຼໍ່ໆ ໜ້າຕາດີໆ ຊວນລາວໄປສົງການແດ່ ລາວວ່າບໍ່ເຄີຍໄປສົງການເລີຍ ເພາະວ່າບ້ານລາວຢູ່ໃນປ່າເລິກເນາະ ເພື່ອຊິມາຮອດກະບໍ່ແມ່ນງ່າຍເນາະ. ລາວວ່າຈີບງ່າຍຢູ່ດອກ ເພາະວ່າທາງບ້ານລາວມັນຍາກເນາະ. ຄ່າດອງແພງບໍ່? ຕ້ອງຖາມພໍ່ແມ່. ອໍ ເຂົາເຈົ້າເຄີຍແຕ່ງແຖວນີ້ຈັກລ້ານ? ແລ້ວແຕ່ບາງຄົນ ບາງຄົນກໍ 100 ລ້ານບໍ່? ບໍ່ຮອດບໍ່ 100 ລ້ານ? ອໍ ຫຼືວ່າແລ້ວແຕ່ເຂົາເຈົ້າຊິໃຫ້ບໍ່? ລາວຍັງບໍ່ຈັກເດີ ລອງມາຄຸຍກັນເບິ່ງເນາະ. ບາງທີລາວໂສດ ໂສດມາດົນແລ້ວສະກິດໄປເລີຍເດ້ນີ້ ຍີ່ຫໍ້ນີ້ສະກິດໄປເລີຍ. ໂອ້ ຢອກຜູ້ສາວນາກາຍເນາະ. ຂອບໃຈເດີ. ພີ່ນ້ອງ ນີ້ຄືໝູ່ບ້ານທົ່ງເດີພີ່ນ້ອງເດີ ເມືອງນາກາຍ ແຂວງຄຳມ່ວນ. ນີ້ເນາະພີ່ນ້ອງ ແຄມບ້ານກໍຊິມີແຕ່ທົ່ງນາ ມີງົວມີຄວາຍພີ່ນ້ອງເນາະ. ແຄມສຸດກໍມີພູຜາປ່າດົງເນາະ. ໂອ້ ບັນຍາກາດຍາມແລງເນາະ 4 ໂມງແລ້ວ ແຕ່ວ່າອາກາດຍັງຮ້ອນເນາະ. ຊ່ວງນີ້ເລີ່ມເຂົາເຈົ້າຫຼິ້ນສົງ